ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງນຳກັນແລ້ວໃນຫົວຂໍ້ທີ່ບອກວ່າ ສັນຕິສຸກທີ່ແທ້ຈິງ, ທ່ານຜູ້ຟັງ. ເຊິ່ງສັນຕິສຸກທີ່ແທ້ຈິງນັ້ນ ມີໃນອົງພະເຢຊູເຈົ້າເທົ່ານັ້ນ, ເຊິ່ງເປັນຄຳຕອບຂອງຊີວິດຂອງພວກເຮົາ. ພວກເຮົາບໍ່ຕ້ອງໄປສະແຫວງຫາສັນຕິສຸກ ຫຼືວ່າຄວາມສຸກຈາກບ່ອນອື່ນ. ຄຳຕອບກໍຄືຢູ່ໃນອົງພະເຢຊູເຈົ້າ. ເມື່ອພວກເຮົາໄດ້ພົບກັບອົງພະເຢຊູເຈົ້າ, ຊີວິດຂອງພວກເຮົາກໍມີສັນຕິສຸກຢ່າງແທ້ຈິງ, ມີຄວາມເບີກບານມ່ວນຊື່ນຢ່າງແທ້ຈິງ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ເອງພວກເຮົາຈະຮຽນຮູ້ໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ມີຊື່ວ່າ ຢ່າກຽດຊັງ, ຢ່າກ່າວໂທດຄົນອື່ນ. ແມ່ນແລ້ວທ່ານຜູ້ຟັງ, ໃນຊີວິດຂອງພວກເຮົາທຸກຄົນ, ພວກເຮົາກໍປາດຖະໜາຢາກໃຫ້ຄົນອື່ນຮັກພວກເຮົາ. ຊີວິດຂອງພວກເຮົາກໍປາດຖະໜາຢາກເປັນທີ່ຮັກຂອງຄົນອື່ນໆ, ຢາກໃຫ້ຄົນອື່ນຍອມຮັບພວກເຮົາ. ບໍ່ມີຜູ້ໃດຢາກໃຫ້ຄົນອື່ນຊັງ ຫຼືວ່າບໍ່ມີຜູ້ໃດທີ່ຕ້ອງການໃຫ້ຄົນອື່ນກ່າວໂທດ. ທຸກຄົນລ້ວນແຕ່ຢາກໄດ້ຮັບຄວາມຮັກ, ຢາກໄດ້ຮັບຄວາມນັບຖື, ຢາກໄດ້ຮັບຄວາມຍ້ອງຍໍຊົມເຊີຍ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃນພະຄຳຂອງພະເຈົ້າກໍໄດ້ບອກພວກເຮົາເຊັ່ນດຽວກັນ, ເຊິ່ງໃນພະທຳມັດທາຍບົດທີ 7 ຂໍ້ທີ 1 ຂໍ້ທີ 2 ໄດ້ບອກວ່າ, ຢ່າຕັດສິນຄົນອື່ນ, ເພື່ອວ່າພະເຈົ້າຈະບໍ່ຕັດສິນເຈົ້າ. ດ້ວຍວ່າເຈົ້າຈະຕັດສິນຄົນອື່ນຢ່າງໃດ, ພະເຈົ້າກໍຈະຕັດສິນເຈົ້າຢ່າງນັ້ນ. ແລະເຈົ້າຈະຕວງໃຫ້ເຂົາດ້ວຍເຄື່ອງຜອງອັນໃດ, ພະເຈົ້າກໍຈະຕວງໃຫ້ເຈົ້າດ້ວຍເຄື່ອງຜອງອັນນັ້ນ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າຢາກໃຫ້ພວກເຮົານັ້ນຮັກຄົນອື່ນ, ບໍ່ຕ້ອງຕັດສິນຄົນອື່ນ, ບໍ່ຕ້ອງກ່າວໂທດຄົນອື່ນໆ, ເຊິ່ງພວກເຮົາຈະຮຽນຮູ້ລາຍລະອຽດ ແລ້ວກໍເອົາມາປະຍຸກໃຊ້ໃນເລື່ອງລາວນີ້. ອີກຈຸດໜຶ່ງ ທ່ານຜູ້ຟັງທີ່ເຄົາລົບ, ຢູ່ໃນພະທຳ 1 ໂຢຮັນ ບົດທີ 4 ຂໍ້ທີ 7 ເຊິ່ງໄດ້ກ່າວໄວ້ວ່າ, ເພື່ອນທີ່ຮັກທັງຫຼາຍເອີຍ, ໃຫ້ພວກເຮົາຮັກເຊິ່ງກັນແລະກັນ, ເພາະວ່າຄວາມຮັກມາຈາກພະເຈົ້າ. ທຸກຄົນທີ່ຮັກກໍບັງເກີດຈາກພະເຈົ້າ ແລະ ຮູ້ຈັກພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ໃຫ້ພວກເຮົາຮັກເຊິ່ງກັນແລະກັນ, ຮັກຄົນອື່ນໆ, ທ່ານຜູ້ຟັງ. ຂ້າພະເຈົ້າມີເລື່ອງເລົ່າໜຶ່ງຢາກແບ່ງປັນໃຫ້ກັບທ່ານຜູ້ຟັງ, ກໍຄືວ່າເລື່ອງຄົນຕັດຟືນ, ທ່ານຜູ້ຟັງ. ໃນໝູ່ບ້ານໃນເຂດຊົນນະບົດແຫ່ງໜຶ່ງ, ຜູ້ຊາຍເຊິ່ງມີອາຊີບຕັດຟືນໄດ້ຂຶ້ນໄປເທິງພູເຂົາ. ຕອນມາລາວກໍກັບລົງມາຈາກພູເຂົາດ້ວຍຟືນແບກໃຫຍ່, ທ່ານຜູ້ຟັງ. ທຸກໆມື້ລາວກໍເຮັດແນວນັ້ນ. ມີມື້ໜຶ່ງຫຼັງຈາກທີ່ລາວແບກຟືນມາຮອດເຮືອນ ແລ້ວກໍນັ່ງພັກຜ່ອນກິນນ້ຳກິນໃນແລ້ວ, ລາວກໍວ່າຈະຈັບຂວານຂຶ້ນມາເພື່ອຈະໃຊ້ວຽກໃນການຕັດຟືນຕໍ່, ທ່ານຜູ້ຟັງ. ປາກົດວ່າຂວານຂອງລາວນັ້ນບໍ່ຮູ້ວ່າເສຍໄປໃສ, ຫາຢູ່ໃສກໍບໍ່ເຫັນ, ຫາທົ່ວເຮືອນກໍບໍ່ເຫັນ. ລາວຈຶ່ງຄິດໃນໃຈວ່າ ຕ້ອງມີຄົນເອົາຂວານໄປແນ່ນອນ, ຕ້ອງມີຄົນມາລັກແນ່ນອນ. ຄິດໄປຄິດມາ ລາວກໍຫຼຽວເບິ່ງໃນເດີ່ນບ້ານ, ເຫັນເດັກຊາຍຄົນໜຶ່ງກຳລັງຍ່າງຜ່ານໄປ. ລາວກໍຮູ້ສຶກສົງໄສວ່າ ເບິ່ງທ່າທາງບໍ່ໜ້າໄວ້ໃຈເລີຍ, ເບິ່ງໜ້າຕາແລ້ວຄືກັບຄົນຂີ້ລັກແທ້ ເດັກຊາຍຄົນນີ້. ຕ້ອງເປັນຄົນນີ້ແນ່ນອນທີ່ເອົາຂວານເຮົາໄປ, ລາວຄິດໃນໃຈ. ຂະນະທີ່ເດັກຊາຍຄົນນັ້ນຍ່າງຈາກໄປ, ຜູ້ຊາຍຄົນຕັດຟືນຈຶ່ງຄິດໝັ້ນໃຈວ່າຕ້ອງເປັນເດັກຊາຍຄົນນັ້ນຢ່າງແນ່ນອນທີ່ລັກຂວານຂອງລາວໄປ. ແຕ່ລາວບໍ່ມີຫຼັກຖານທີ່ຈະຈັບເດັກນ້ອຍຄົນນັ້ນໄດ້. ລາວໄດ້ແຕ່ຄິດຢູ່ໃນໃຈເທົ່ານັ້ນ. ຕົກມາຕອນເຊົ້າຂອງມື້ຕໍ່ມາ, ຄົນຕັດຟືນຈຶ່ງໃຊ້ຂວານອີກດ້າມໃໝ່ເພື່ອໄປຕັດຟືນຕາມປົກກະຕິ. ແຕ່ວ່າໃນໃຈຂອງລາວກໍຍັງອົດທີ່ຈະຄິດເຖິງທ່າທີຂອງເດັກໜຸ່ມຄົນນັ້ນ, ເຊິ່ງມີຄວາມສົງໄສ ແລະ ຄິດວ່າຕ້ອງເປັນເດັກຊາຍຄົນນັ້ນ, ເຮົາຕ້ອງເອົາເລື່ອງລາວໃຫ້ໄດ້. ເມື່ອຄົນຕັດຟືນໄດ້ຂຶ້ນໄປເທິງພູ ໄປຮອດບໍລິເວນສະຖານທີ່ທີ່ລາວເຄີຍຕັດຟືນມື້ວານນີ້, ລາວກໍເຫັນຂວານຂອງລາວທີ່ອີງໄວ້ຢູ່ໃນຕົ້ນໄມ້ຂ້າງໆທີ່ບ່ອນຕັດຟືນນັ້ນ. ຕົກມາຕອນແລງ ເມື່ອລາວກັບມາທີ່ໝູ່ບ້ານຂອງຕົນ, ກໍເຫັນເດັກຊາຍຄົນນັ້ນຍ່າງຜ່ານມາ, ແລ້ວກໍລາວກໍສັງເກດເບິ່ງໜ້າຕາທ່າທາງຂອງເດັກນັ້ນອີກເທື່ອໜຶ່ງ ແລ້ວເວົ້າວ່າ, ໂອ້ ອັນທີ່ຈິງແລ້ວ ເດັກຊາຍຄົນນີ້ກໍໜ້າຮັກດີ, ຍິ່ງເບິ່ງກໍຍິ່ງໜ້າຮັກ. ທ່ານຜູ້ຟັງທີ່ເຄົາລົບ, ພວກເຮົາຈະເຫັນວ່າທ່າທີຂອງຄົນຕັດຟືນນີ້ປ່ຽນໄປປ່ຽນມາ, ທ່ານຜູ້ຟັງ. ໃນຊີວິດຂອງພວກເຮົາກໍເຊັ່ນດຽວກັນ, ເວລາທີ່ພວກເຮົາບໍ່ມັກຜູ້ໃດຄົນໜຶ່ງ, ພວກເຮົາກໍຈະຫາເຫດຜົນຕ່າງໆນານາເພື່ອຈະຕັດສິນ ຫຼືວ່າກ່າວໂທດຕາມຄວາມຄິດຂອງເຮົາເອງ, ຕາມຄວາມກຽດຊັງຂອງພວກເຮົາ, ທ່ານຜູ້ຟັງ, ແລ້ວກໍຕາມສາຍຕາທີ່ພວກເຮົາເບິ່ງເຫັນນັ້ນ. ບາງຄັ້ງພວກເຮົາກໍຈະຕັດສິນຄົນອື່ນຈາກຄຳບອກເລົ່າຂອງຄົນອື່ນທີ່ເວົ້າໃຫ້ພວກເຮົາຟັງ. ແລ້ວກໍຊີວິດຂອງພວກເຮົາຫຼາຍໆຄົນກໍບໍ່ຕ່າງຫຍັງກັບຄົນຕັດຟືນຄົນນັ້ນ ທີ່ບໍ່ມັກທ່າທີ ຫຼືວ່າບໍ່ມັກຄົນອື່ນຢ່າງບໍ່ມີເຫດບໍ່ມີຜົນ, ທ່ານຜູ້ຟັງ. ດັ່ງນັ້ນ ຢ່າໃຫ້ພວກເຮົາຕັດສິນຄົນອື່ນຕາມຄວາມຄິດຂອງພວກເຮົາ, ຄົນນັ້ນຈະບໍ່ເປັນຕາມຄວາມຄິດຂອງພວກເຮົາກໍເປັນໄດ້, ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຈົ່ງຮັກຄົນອື່ນ, ຢ່າກ່າວໂທດຄົນອື່ນ, ທ່ານຜູ້ຟັງ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ນຳກັນໃນຫົວຂໍ້ນີ້ໃນຊ່ວງຕໍ່ໄປ. ຊີວິດນີ້ມີຄ່າພຽງດິນ ຈະຈົບສິ້ນໃນວັນສຸດທ້າຍ ໂລກເຮົາຈະຕ້ອງສະຫຼາຍໄປຕາມເວລາ. ພະອົງສ້າງເຮົາມີວິນຍານ ຕ້ອງກັບບ້ານເໝືອນດັ່ງເປັນມາ. ຢ່າເລື່ອນລອຍປ່ອຍເວລາໃຫ້ມັນເສຍໄປ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາ ມີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ໃນວັນນີ້ໄດ້ຍິນຂ່າວແລ້ວ ຢ່າເປັນແນວເຊີນທ່ານຢ່າຊາ ພະອົງຍັງຄອງຫາ ພ້ອມໃຫ້ອະໄພ. ພະເຈົ້າຮັກເຮົາຍິ່ງກວ່າໃຜ ຢາກໃຫ້ເຮົາໄດ້ຊີວິດໃໝ່ ພຽງເຮົາເປີດໃຈ ໃຫ້ພະອົງຄອງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ຈົ່ງຮູ້ເອົາໄວ້ ມີພຣະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພຣະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພຣະອົງ ຈຶ່ງໄດ້ສະເດັດລົງມາທີ່ຊີວາເພື່ອໄຖ່ ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພຣະອົງ ຈຶ່ງໄດ້ສະເດັດລົງມາທີ່ຊີວາເພື່ອໄຖ່ ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ. ແມ່ນແລ້ວ, ໃນໂລກນີ້ບໍ່ມີຜູ້ໃດຮັກພວກເຮົາເທົ່າກັບອົງພະເຢຊູເຈົ້າ ຜູ້ຊົງຍອມຕາຍແທນພວກເຮົາ ແລ້ວກໍເປັນຄືນຈາກຄວາມຕາຍແທນບາບພວກເຮົາ. ຊີວິດຂອງພວກເຮົານັ້ນທີ່ເຊື່ອວາງໃຈໃນພະອົງຈຶ່ງມີຄວາມຫວັງ ໄດ້ຮັບຊີວິດໃໝ່. ເມື່ອພວກເຮົາເຊື່ອວາງໃຈໃນອົງພະຜູ້ເປັນເຈົ້າ, ພວກເຮົາກໍໄດ້ຮັບການອະໄພຄວາມຜິດບາບຂອງພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຈົ່ງຮັກຄົນອື່ນ, ຢ່າກ່າວໂທດ, ຢ່າກຽດຊັງຄົນອື່ນ, ທ່ານຜູ້ຟັງ. ເຊິ່ງໃນຊ່ວງທຳອິດພວກເຮົາໄດ້ຮັບຟັງນຳກັນກໍຄືວ່າ ຕົວຢ່າງຂອງຄົນຕັດຟືນທີ່ກ່າວໂທດຄົນອື່ນ ທັງໆທີ່ບໍ່ຮູ້ວ່າຄົນນັ້ນເປັນຄົນແນວໃດ. ແຕ່ວ່າເມື່ອຄົນຕັດຟືນເຮັດຂວານຂອງຕົນເອງເສຍ ຫຼືວ່າລືມຂວານຂອງຕົວເອງ ກໍກ່າວໂທດວ່າຄົນອື່ນລັກໄປ, ເຊິ່ງຄວາມຈິງກໍບໍ່ເປັນແນວນັ້ນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ພະຄຳຂອງພະເຈົ້າກໍໄດ້ຕັກເຕືອນພວກເຮົາ ຢ່າໃຫ້ພວກເຮົາກ່າວໂທດ ຫຼືວ່າຕັດສິນຄົນອື່ນ. ເພາະວ່າຫຍັງ? ເພາະວ່າພະເຈົ້າຊົງຮູ້ຈັກຄວາມຄິດຈິດໃຈ, ພະເຈົ້າຊົງຮູ້ຈັກການປະພຶດຂອງມະນຸດທຸກຄົນ, ຕໍ່ໜ້າ ຫຼືວ່າລັບຫຼັງ, ພະເຈົ້າຊົງຮູ້. ດັ່ງນັ້ນ ໃນພະທຳມັດທາຍບົດທີ 7 ຂໍ້ທີ 2 ຈຶ່ງບອກວ່າ, ດ້ວຍວ່າເຈົ້າຈະຕັດສິນຄົນອື່ນຢ່າງໃດ, ພະເຈົ້າກໍຈະຕັດສິນເຈົ້າຢ່າງນັ້ນ. ເຈົ້າຈະຕວງໃຫ້ເຂົາດ້ວຍເຄື່ອງຜອງອັນໃດ, ພະເຈົ້າກໍຈະຕວງໃຫ້ເຈົ້າດ້ວຍເຄື່ອງຜອງອັນນັ້ນ. ແມ່ນແລ້ວທ່ານຜູ້ຟັງ, ຊີວິດຂອງພວກເຮົາບໍ່ຕ້ອງໄປຕັດສິນ, ບໍ່ຕ້ອງໄປກ່າວໂທດຄົນອື່ນ. ເພາະວ່າຫຍັງ? ຫາກພວກເຮົາໄປຕັດສິນ, ຫາກພວກເຮົາໄປກ່າວໂທດຄົນອື່ນ, ຊີວິດຂອງພວກເຮົາກໍຈະເປັນຊີວິດທີ່ພະເຈົ້າບໍ່ໄດ້ພໍໃຈ. ຄົນທີ່ພວກເຮົາຕັດສິນ, ຄົນທີ່ພວກເຮົາກ່າວໂທດເຂົາເຈົ້ານັ້ນ, ເຂົາເຈົ້າບໍ່ຮູ້ຫຍັງ, ທ່ານຜູ້ຟັງ. ແຕ່ພວກເຮົາໄປຕັດສິນເຂົາກ່ອນ, ພວກເຮົາຄິດກຽດຊັງເຂົາເຈົ້າໃນໃຈ, ພວກເຮົາຄິດໃນດ້ານລົບເລື່ອງຂອງເຂົາເຈົ້າ ຫຼືວ່າສົງໄສຕ່າງໆນານາ ວ່າຄົນນີ້ເປັນຄົນບໍ່ດີ, ຄົນນີ້ທຳຮ້າຍພວກເຮົາ ຫຼືວ່າຄົນນີ້ລັກ ຫຼືວ່າສໍ້ໂກງ, ທ່ານຜູ້ຟັງ. ເຊິ່ງຂໍ້ມູນທີ່ພວກເຮົາຮູ້ນັ້ນບໍ່ແມ່ນຄວາມຈິງ. ບາງຄັ້ງພວກເຮົາກໍຄິດໄປຕາມຄວາມຄິດຂອງພວກເຮົາ. ບາງຄັ້ງພວກເຮົາກໍຟັງຄຳເວົ້າຂອງຄົນອື່ນທີ່ມາຈົ່ມໃຫ້ຟັງ, ແລ້ວພວກເຮົາກໍເຫັນດີເຫັນພ້ອມກັບທີ່ຄົນມາສັບສໍ່ ມາເວົ້າ ມາຈົ່ມໃຫ້ພວກເຮົາຟັງ, ເຊິ່ງບໍ່ເປັນການຍຸຕິທຳສຳລັບຄົນທີ່ຖືກຈົ່ມຂວັນ, ທ່ານຜູ້ຟັງ. ດັ່ງນັ້ນ ຫາກພວກເຮົາຕັດສິນໃຜຈັກຄົນ ຫຼືວ່າກ່າວໂທດເຂົາເຈົ້າ, ພະຄຳພີບອກວ່າພະເຈົ້າກໍຈະຕັດສິນພວກເຮົາ, ທ່ານຜູ້ຟັງ. ເຊິ່ງພະຄຳພີບອກວ່າ ແລະ ເຈົ້າຈະຕວງໃຫ້ເຂົາດ້ວຍເຄື່ອງຜອງອັນໃດ, ພະເຈົ້າກໍຈະຕວງໃຫ້ເຈົ້າດ້ວຍເຄື່ອງຜອງອັນນັ້ນ. ຄວາມໝາຍກໍຄືວ່າ ຫາກພວກເຮົາກ່າວໂທດຄົນອື່ນຢ່າງໜັກ ຫຼືວ່າໃສ່ຮ້າຍປ້າຍສີຄົນອື່ນ, ກຽດຊັງຄົນອື່ນ, ຊີວິດຂອງພວກເຮົາກໍຈະຖືກກຽດຊັງເຊັ່ນດຽວກັນ, ທ່ານຜູ້ຟັງ. ພວກເຮົາຈະເຄີຍໄດ້ຍິນຂໍ້ຄວາມທີ່ບອກວ່າ ເຮັດດີໄດ້ດີ, ເຮັດຊົ່ວໄດ້ຊົ່ວ. ແມ່ນແລ້ວທ່ານຜູ້ຟັງ, ໃຫ້ພວກເຮົາທີ່ຈະຮັກຄົນອື່ນ, ໃຫ້ພວກເຮົາທີ່ຈະໃຫ້ໂອກາດຄົນອື່ນ, ບໍ່ຕ້ອງໄປຕັດສິນ, ບໍ່ຕ້ອງໄປກ່າວໂທດເຂົາເຈົ້າ. ການຕັດສິນ, ການລົງໂທດເປັນໜ້າທີ່ຂອງພະເຈົ້າ. ພະເຈົ້າຊົງເປັນພະເຈົ້າຜູ້ຊົງຍຸຕິທຳ. ດັ່ງນັ້ນ, ໃຫ້ພວກເຮົາມອບໃຫ້ກັບພະເຈົ້າ ເຊິ່ງເປັນຜູ້ທີ່ຈະຈັດການ, ເພາະວ່າພະເຈົ້າຊົງເປັນຜູ້ທີ່ຈະຊົງຕັດສິນສິ່ງຕ່າງໆ ແລ້ວກໍມອບຄວາມຍຸຕິທຳ, ຄວາມຖືກຕ້ອງ. ທ່ານຜູ້ຟັງທີ່ເຄົາລົບ, ອີກຈຸດໜຶ່ງທີ່ສຳຄັນກໍຄືວ່າ ບໍ່ພຽງແຕ່ພະເຈົ້າບໍ່ຢາກໃຫ້ພວກເຮົາເປັນຄົນທີ່ກຽດຊັງຄົນອື່ນ ຫຼືວ່າກ່າວໂທດຄົນອື່ນ, ກົງກັນຂ້າມ, ພະເຈົ້າຢາກໃຫ້ພວກເຮົາຮັກຄົນອື່ນໆ, ທ່ານຜູ້ຟັງ, ຮັກເຊິ່ງກັນແລະກັນ. ເຊິ່ງພະຄຳພີຢູ່ໃນພະທຳ 1 ໂຢຮັນ ບົດທີ 4 ຂໍ້ທີ 7 ເຊິ່ງໄດ້ກ່າວໄວ້ວ່າ, ເພື່ອນທີ່ຮັກທັງຫຼາຍເອີຍ, ໃຫ້ພວກເຮົາຮັກຊຶ່ງກັນແລະກັນ, ເພາະວ່າຄວາມຮັກມາຈາກພະເຈົ້າ. ທຸກຄົນທີ່ຮັກກໍບັງເກີດຈາກພະເຈົ້າ ແລະ ຮູ້ຈັກພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ພວກເຮົາທີ່ເຊື່ອວາງໃຈໃນພະເຈົ້າ, ພວກເຮົາກໍຕ້ອງຮັກຄົນອື່ນໆ, ຮັກເຊິ່ງກັນແລະກັນ, ເພາະວ່າພະເຈົ້າຊົງເປັນຄວາມຮັກ, ທ່ານຜູ້ຟັງ. ພວກເຮົາໄດ້ຮັບຄວາມຮັກຈາກພະເຈົ້າ, ເຊິ່ງພະເຈົ້າຊົງຮັກພວກເຮົາໂດຍບໍ່ມີເງື່ອນໄຂ. ພະເຈົ້າຊົງຮັກພວກເຮົາ ທັງໆທີ່ພວກເຮົາຍັງເປັນຄົນບາບ, ຂະນະທີ່ພວກເຮົາມີມົນທິນ, ພະເຈົ້າກໍຍັງຊົງຮັກພວກເຮົາ, ໃຫ້ໂອກາດພວກເຮົາໄດ້ເປັນຄົນຊອບທຳ, ທ່ານຜູ້ຟັງ. ດັ່ງນັ້ນ, ເມື່ອພວກເຮົາໄດ້ຮັບຄວາມຮັກຈາກພະເຈົ້າແລ້ວ, ໃຫ້ພວກເຮົາທີ່ຈະຮັກຄົນອື່ນໆ, ເພາະວ່າພະເຈົ້າຊົງເປັນຄວາມຮັກ. ການທີ່ພວກເຮົາກຽດຊັງຄົນອື່ນນັ້ນ ກໍເປັນການທີ່ຂັດກັບລັກສະນະຂອງພະເຈົ້າທີ່ພວກເຮົາເຊື່ອວາງໃຈ. ຊ້ຳບໍ່ໜຳ, ພວກເຮົາບອກວ່າພວກເຮົາຮັກພະເຈົ້າ, ເຊື່ອໃນພະເຈົ້າ, ແຕ່ຍັງກຽດຊັງຄົນອື່ນ, ກໍສະແດງວ່າພວກເຮົາເປັນຄົນຂີ້ຕົວະຫຼອກລວງ, ແລ້ວກໍເປັນຄົນທີ່ບໍ່ຈິງໃຈ, ທ່ານຜູ້ຟັງ. ໃນພະຄຳ 1 ໂຢຮັນ ບົດທີ 2 ຂໍ້ທີ 11 ໄດ້ບອກວ່າ, ແຕ່ຜູ້ທີ່ກຽດຊັງພີ່ນ້ອງຂອງຕົນກໍຍັງຢູ່ໃນຄວາມມືດ ແລະ ທ່ຽວໄປໃນຄວາມມືດ, ແລ້ວບໍ່ຮູ້ວ່າຕົນກຳລັງຈະໄປໃສ, ເພາະຄວາມມືດໄດ້ເຮັດໃຫ້ຕາຂອງຕົນບອດເສຍແລ້ວ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ໄດ້ຮັບການອະໄພຄວາມຜິດບາບແລ້ວ, ກໍຕ້ອງອະໄພຄົນອື່ນ, ບໍ່ຕ້ອງກຽດຊັງຄົນອື່ນ. ພະຄຳພີທີ່ພວກເຮົາໄດ້ຟັງໄປ, ຄົນທີ່ກຽດຊັງພີ່ນ້ອງກໍເປັນຄົນທີ່ຍັງຢູ່ໃນຄວາມມືດ, ກໍຄືວ່າ ຄວາມກຽດຊັງ, ຄວາມຄຽດແຄ້ນ, ຄວາມຂົມຂື່ນໃຈ, ການບໍ່ໃຫ້ອະໄພ ຍັງຢູ່ໃນຄວາມຄິດຈິດໃຈຂອງພວກເຮົາ, ສະແດງວ່າພວກເຮົາຍັງຢູ່ໃນຄວາມມືດ. ຄວາມມືດກໍຄືວ່າເປັນວິຖີທາງຂອງຜີມານຮ້າຍ, ເຊິ່ງເປັນເຈົ້າແຫ່ງຄວາມມືດ, ທ່ານຜູ້ຟັງ, ເຊິ່ງກົງກັນຂ້າມກັບແນວທາງຂອງພະເຈົ້າ. ແນວທາງຂອງພະເຈົ້າ, ພະອົງຊົງເປັນພະເຈົ້າແຫ່ງຄວາມສະຫວ່າງ. ພວກເຮົາກໍຕ້ອງດຳເນີນຊີວິດໃນຄວາມຮັກຂອງພະເຈົ້າ. ພວກເຮົາຕ້ອງດຳເນີນຊີວິດຢູ່ໃນຄວາມສະຫວ່າງ, ເຊິ່ງພະເຈົ້າຊົງມອບໃຫ້ກັບພວກເຮົາ, ທ່ານຜູ້ຟັງ. ເຊິ່ງໃນຂໍ້ທີ 9 ໄດ້ກ່າວໄວ້ວ່າ, ຜູ້ໃດທີ່ເວົ້າວ່າຕົນຢູ່ໃນຄວາມສະຫວ່າງ, ແຕ່ຍັງກຽດຊັງພີ່ນ້ອງຂອງຕົນ, ຜູ້ນັ້ນກໍຍັງຢູ່ໃນຄວາມມືດຈົນເຖິງດຽວນີ້. ແມ່ນແລ້ວທ່ານຜູ້ຟັງ, ໃຫ້ພວກເຮົາດຳເນີນຊີວິດຢູ່ໃນຄວາມສະຫວ່າງ ກໍຄືການໃຫ້ອະໄພຄົນອື່ນ, ບໍ່ຕ້ອງກຽດຊັງຄົນອື່ນໆ, ທ່ານຜູ້ຟັງ. ຄວາມກຽດຊັງນັ້ນບໍ່ແມ່ນສິ່ງທີ່ດີ. ຄວາມກຽດຊັງນັ້ນເຮັດໃຫ້ພວກເຮົານັ້ນ ອາລົມຈິດຂອງພວກເຮົາເສົ້າໝອງ, ເຮັດໃຫ້ພວກເຮົານັ້ນບໍ່ໄດ້ຍິ້ມແຍ້ມແຈ່ມໃສ. ຊ້ຳບໍ່ໜຳ, ຄວາມກຽດຊັງນັ້ນຍັງເຮັດໃຫ້ຊີວິດຂອງພວກເຮົານັ້ນເສົ້າໝອງ, ກໍຄືວ່າມີຄວາມຂົມຂື່ນ, ໃບໜ້າໃບຕານັ້ນກໍບໍ່ໄດ້ມີຄວາມສົດໃສ, ເພາະວ່າມີຄວາມກຽດຊັງ, ມີຄວາມຄຽດແຄ້ນຢູ່ໃນໃຈ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຫາກຈິດໃຈຂອງພວກເຮົາເສົ້າໝອງມືດມົນ, ກໍເຮັດໃຫ້ສຸຂະພາບຮ່າງກາຍຂອງພວກເຮົາບໍ່ແຂງແຮງ, ພູມຄຸ້ມກັນບໍ່ແຂງແຮງ, ເພາະວ່າມັນເປັນສິ່ງທີ່ບໍ່ດີຢູ່ໃນຈິດໃຈຂອງພວກເຮົາ. ກິນເຂົ້າກໍບໍ່ແຊບ, ນອນກໍບໍ່ຫຼັບ, ມີແຕ່ຄວາມຄຽດແຄ້ນຂົມຂື່ນ, ໃນທີ່ສຸດກໍເຈັບໄຂ້ໄດ້ປ່ວຍ, ເປັນໂລກກະເພາະລຳໄສ້ ຫຼືວ່າກິນບໍ່ໄດ້ນອນບໍ່ຫຼັບ, ຈ່ອຍຜອມ, ໜ້າຕາກໍເຫຼືອງ, ບໍ່ມີເຫື່ອບໍ່ມີແຮງ, ມີຜົນເສຍຫຼາຍຢ່າງ, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ພວກເຮົາເປັນຄົນທີ່ໃຫ້ອະໄພຄົນອື່ນ, ໃຫ້ໂອກາດຄົນອື່ນໆ, ບໍ່ຕ້ອງກຽດຊັງເຂົາເຈົ້າ, ບໍ່ຕ້ອງກ່າວໂທດເຂົາເຈົ້າ. ແມ່ນແລ້ວ, ທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ຢັ້ງຢືນໃຫ້ພວກເຮົາເຫັນວ່າ ການກຽດຊັງ, ການກ່າວໂທດນັ້ນກໍເປັນຄວາມບາບ, ເປັນສິ່ງທີ່ພະເຈົ້າບໍ່ໄດ້ພໍໃຈ. ຫຼາຍໆທ່ານອາດຈະເຂົ້າໃຈວ່າຄວາມຄຽດແຄ້ນ, ຄວາມກຽດຊັງຄົນອື່ນນັ້ນເປັນເລື່ອງເລັກນ້ອຍ. ທ່ານຜູ້ຟັງທີ່ເຄົາລົບ, ແຕ່ສຳລັບພະເຈົ້າແລ້ວ, ໃນສາຍຕາຂອງພະອົງ, ບໍ່ວ່າບາບນ້ອຍບາບໃຫຍ່ນັ້ນກໍຄືຄວາມບາບ, ເຊິ່ງພະເຈົ້າບໍ່ໄດ້ພໍໃຈ. ໃນພະທຳ 1 ໂຢຮັນ ບົດທີ 3 ຂໍ້ທີ 15 ໃນບ່ອນນີ້ໄດ້ກ່າວໄວ້ວ່າ, ທຸກຄົນທີ່ກຽດຊັງພີ່ນ້ອງຂອງຕົນກໍເປັນຜູ້ຂ້າຄົນ. ພວກເຈົ້າຮູ້ແລ້ວວ່າຜູ້ທີ່ຂ້າຄົນບໍ່ມີຊີວິດນິລັນດອນຕັ້ງຢູ່ໃນເຂົາເລີຍ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ຢັ້ງຢືນໃຫ້ພວກເຮົາເຫັນວ່າ ການກຽດຊັງນັ້ນ, ຄວາມຄຽດແຄ້ນນັ້ນ ກໍເປັນສິ່ງທີ່ອັນຕະລາຍເທົ່າກັນກັບການຂ້າຄົນ, ທ່ານຜູ້ຟັງ, ເປັນຄວາມບາບຄືກັນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ການທຳຮ້າຍຮ່າງກາຍ, ການຂ້າຄົນນັ້ນ ເລີ່ມຕົ້ນມາຈາກຄວາມກຽດຊັງທີ່ຄ່ອຍໆສະສົມ, ສະສົມໄປເລື້ອຍໆ, ນັບມື້ນັບ ຄຽດແຄ້ນນັບມື້ນັບ, ກຽດຊັງຈົນເຖິງຂັ້ນຢາກທຳຮ້າຍຮ່າງກາຍ, ຈົນເຖິງຂັ້ນຢາກຂ້າຟັນລັນແທງກັນ. ດັ່ງນັ້ນ, ໃຫ້ພວກເຮົາທີ່ຈະໃຫ້ອະໄພຄົນອື່ນ, ໃຫ້ພວກເຮົາຫຼີກໜີຈາກຄວາມກຽດຊັງ, ທ່ານຜູ້ຟັງ. ໃນບົດທີ 4 ຂໍ້ທີ 20 ກໍຍັງໄດ້ບອກວ່າ, ຖ້າຜູ້ໃດເວົ້າວ່າ ຂ້າພະເຈົ້າຮັກພະເຈົ້າ, ແຕ່ຍັງກຽດຊັງພີ່ນ້ອງຂອງຕົນຢູ່, ຜູ້ນັ້ນກໍເປັນຄົນຂີ້ຕົວະ, ດ້ວຍວ່າລາວບໍ່ຮັກພີ່ນ້ອງທີ່ຕາເຫັນແລ້ວ, ຈະສາມາດຮັກພະເຈົ້າທີ່ຕາບໍ່ເຫັນໄດ້ຢ່າງໃດ? ແມ່ນແລ້ວທ່ານຜູ້ຟັງ, ບາງຄົນບອກວ່າຮັກພະເຈົ້າ, ຮັກພະເຈົ້າ, ສັດຊື່ຕໍ່ພະເຈົ້າ, ແຕ່ວ່າກຽດຊັງຄົນອື່ນ, ທ່ານຜູ້ຟັງ, ກຽດຊັງຄຽດແຄ້ນໃຫ້ກັບຄົນອື່ນໆ ຫຼືວ່າກ່າວໂທດຄົນອື່ນໆ, ຄົນນັ້ນກໍເປັນຄົນທີ່ຂີ້ຕົວະ ຫຼືວ່າເປັນຄົນທີ່ບໍ່ຈິງໃຈ, ເປັນຄົນທີ່ໜ້າໄຫວ້ຫຼັງຫຼອກ. ເພາະວ່າຫຍັງ? ເພາະວ່າປາກບອກວ່າຮັກພະເຈົ້າ, ແຕ່ໃຈຄຽດແຄ້ນຄົນອື່ນ, ກໍສະແດງວ່າເປັນຄົນທີ່ບໍ່ຈິງໃຈ. ພະຄຳພີບອກວ່າ ແມ່ນແຕ່ພີ່ນ້ອງທີ່ເບິ່ງເຫັນກໍຍັງຮັກບໍ່ໄດ້, ແລ້ວຈະຮັກພະເຈົ້າຜູ້ຊົງເບິ່ງບໍ່ເຫັນໄດ້ແນວໃດ? ກໍສະແດງວ່າເປັນຄົນຂີ້ຕົວະ. ດັ່ງນັ້ນ ພະຄຳຂອງພະເຈົ້າຈຶ່ງບອກວ່າ ຜູ້ໃດທີ່ຮັກພະເຈົ້າກໍຈົ່ງຮັກພີ່ນ້ອງຂອງຕົນເໝືອນກັນ. ທ່ານຜູ້ຟັງ, ພະເຈົ້າໃຫ້ຄວາມສຳຄັນສຳລັບຊີວິດຂອງພວກເຮົາທີ່ຈະຮັກຄົນອື່ນໆ. ພະເຈົ້າຊົງເປັນພະເຈົ້າແຫ່ງຄວາມຮັກ, ສະນັ້ນ ເມື່ອພວກເຮົາໄດ້ຮັບຄວາມຮັກຈາກພະເຈົ້າ, ພວກເຮົາກໍຕ້ອງດຳເນີນຊີວິດໃນຄວາມຮັກ. ອົງພະເຢຊູເຈົ້າ ພະອົງຊົງສັ່ງບັນດາຜູ້ເຊື່ອວາງໃຈໃນພະອົງໃຫ້ຮັກເຊິ່ງກັນແລະກັນ, ແລະກໍພະບັນຍັດທີ່ຍິ່ງໃຫຍ່ທີ່ພະເຈົ້າຊົງໃຫ້ພວກເຮົາກໍຄືວ່າໃຫ້ຮັກເຊິ່ງກັນແລະກັນ, ຄືກັນກັບທີ່ອົງພະເຢຊູເຈົ້າຊົງຮັກພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ, ໃນພະຄຣິສຕະທຳຄຳພີ ສ່ວນຫຼາຍແລ້ວຈະຊີ້ໃຫ້ພວກເຮົາເຫັນເຖິງຄວາມສຳຄັນ, ຈະຊີ້ໃຫ້ພວກເຮົາເຫັນເຖິງຄວາມສຳຄັນຂອງຄວາມຮັກ, ທ່ານຜູ້ຟັງ. ຄວາມຮັກນັ້ນມີຄວາມສຳຄັນຫຼາຍສຳລັບຊີວິດຂອງພວກເຮົາໃນສາຍສຳພັນກັບຄົນອື່ນໆ, ບໍ່ວ່າຈະເປັນໃນທ່າມກາງບັນດາຜູ້ທີ່ເຊື່ອດ້ວຍກັນ ຫຼືວ່າທ່າມກາງຄົນທີ່ບໍ່ເຊື່ອ, ໃຫ້ພວກເຮົາດຳເນີນຊີວິດໃນຄວາມຮັກ, ທ່ານຜູ້ຟັງ. ຄວາມຮັກນັ້ນເປັນຄວາມຮັກທີ່ມາຈາກພະເຈົ້າ, ເປັນຄວາມຮັກທີ່ບໍ່ມີເງື່ອນໄຂ. ຄວາມຮັກນັ້ນມີສັບພະຄຸນ ຫຼືວ່າມີຄຸນປະໂຫຍດແນວໃດ, ທ່ານຜູ້ຟັງ? ເຊິ່ງໃນພະທຳ 1 ໂກລິນໂທ ບົດທີ 13 ຂໍ້ທີ 4 ເຖິງຂໍ້ທີ 7 ໃນບ່ອນນີ້ໄດ້ກ່າວເຖິງຄວາມຮັກຢ່າງຖືກຕ້ອງຢ່າງຄົບຖ້ວນ, ເຊິ່ງໄດ້ກ່າວໄວ້ວ່າ ຄວາມຮັກກໍອົດທົນດົນນານ, ຄວາມຮັກຄືຄວາມເມດຕາກະລຸນາ, ຄວາມຮັກບໍ່ຫິງສາ, ບໍ່ອວດອ້າງ, ບໍ່ຈອງຫອງ, ບໍ່ເຮັດການອັນບໍ່ສຸພາບ, ບໍ່ຄິດເຫັນປະໂຫຍດສ່ວນຕົວແຕ່ຝ່າຍດຽວ, ບໍ່ໃຈຮ້າຍງ່າຍ, ບໍ່ມັກຈົດຈຳຄວາມຜິດ, ບໍ່ຍິນດີໃນການອະທຳ, ແຕ່ຍິນດີໃນຄວາມສັດຈິງ. ຄວາມຮັກສູ້ທົນທຸກສິ່ງ, ເຊື່ອທຸກສິ່ງ, ໄວ້ວາງໃຈໃນທຸກສິ່ງ ແລະ ພຽນອົດທົນທຸກສິ່ງ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຈະເຫັນວ່າຄວາມຮັກນັ້ນເປັນຄວາມຮັກທີ່ສົມບູນແບບ, ສາມາດອົດທົນ, ສາມາດອະໄພໃຫ້ກັນແລະກັນ. ຄວາມຮັກນັ້ນຈະມີໃຈເມດຕາກະລຸນາ, ອີດູຕົນສົງສານຄົນອື່ນ. ຄວາມຮັກນັ້ນຈະບໍ່ອິດສາ ຫຼືວ່າຢ້ານລື່ນ, ຈະບໍ່ອວດຕົວ, ຈະບໍ່ຈອງຫອງ, ຈະບໍ່ໄດ້ຫຍາບຄາຍ ຫຼືວ່າເປັນຄົນທີ່ແຂງກະດ້າງ, ບໍ່ແມ່ນແນວນັ້ນ. ຄວາມຮັກນັ້ນຈະເຫັນແກ່ຜົນປະໂຫຍດຂອງຄົນອື່ນ, ເຫັນແກ່ຜົນປະໂຫຍດຂອງສ່ວນລວມ. ຄວາມຮັກນັ້ນຈະບໍ່ໄດ້ເປັນຄົນທີ່ວູ່ວາມ, ໃຈຮ້າຍງ່າຍ ຫຼືວ່າເອົາແຕ່ໃຈ. ບໍ່ພຽງແຕ່ເທົ່ານັ້ນທ່ານຜູ້ຟັງ, ຄວາມຮັກນັ້ນຈະບໍ່ໄດ້ຈື່ຈຳຄວາມຜິດຂອງຄົນອື່ນ, ຈະບໍ່ໄດ້ຄຽດແຄ້ນນັ້ນເອງ. ແລ້ວກໍຄວາມຮັກນັ້ນຈະບໍ່ໄດ້ຍິນດີໃນສິ່ງທີ່ບໍ່ຖືກຕ້ອງ, ບໍ່ແມ່ນເຫັນດີເຫັນພ້ອມໃນສິ່ງທີ່ຊົ່ວຮ້າຍ, ບໍ່ແມ່ນແນວນັ້ນ, ແຕ່ຍິນດີໃນຄວາມຈິງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ຂອບພະຄຸນພະເຈົ້າ. ເຊິ່ງພະຄຳຂອງພະເຈົ້າໄດ້ບອກວ່າ ບັດນີ້ຍັງຕັ້ງຢູ່ສາມສິ່ງຄື ຄວາມເຊື່ອ, ຄວາມຫວັງໃຈ ແລະ ຄວາມຮັກ. ແຕ່ສິ່ງທີ່ໃຫຍ່ກວ່າແມ່ນຄວາມຮັກ. ນັ້ນກໍຄືຂໍ້ສະຫຼຸບຂອງຊີວິດຄຣິສຕຽນຂອງພວກເຮົາທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ຄືຄວາມເຊື່ອ, ຄວາມຫວັງ ແລະ ຄວາມຮັກ. ຄວາມຮັກນັ້ນສຳຄັນທີ່ສຸດ. ຄວາມຮັກນັ້ນພວກເຮົາຕ້ອງໃຊ້ໃນການດຳເນີນຊີວິດຕະຫຼອດທີ່ພວກເຮົາຍັງມີຊີວິດມີລົມຫາຍໃຈຢູ່ໃນໂລກນີ້, ໃຫ້ພວກເຮົາດຳເນີນຊີວິດໃນຄວາມຮັກ. ບໍ່ພຽງແຕ່ເທົ່ານັ້ນທ່ານຜູ້ຟັງ, ເມື່ອພວກເຮົາຈາກໂລກນີ້ໄປ, ເມື່ອພວກເຮົາໄດ້ຢູ່ກັບພະເຈົ້າໃນແຜ່ນດິນສະຫວັນ, ພວກເຮົາກໍຍັງມີຄວາມຮັກຂອງພະເຈົ້າຢູ່ໃນຊີວິດຂອງພວກເຮົາ. ຢູ່ໃນແຜ່ນດິນສະຫວັນນັ້ນເປັນແຜ່ນດິນທີ່ພວກເຮົາຮັກເຊິ່ງກັນແລະກັນ, ມີຄວາມອົບອຸ່ນ, ມີຄວາມຈິງໃຈ, ມີສັນຕິສຸກ, ຄວາມປີຕິຍິນດີຕະຫຼອດໄປ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮັບຟັງນຳກັນກໍຄືວ່າ ຈົ່ງຮັກຄົນອື່ນ, ຢ່າກຽດຊັງ, ຢ່າຄຽດແຄ້ນຄົນອື່ນ, ຢ່າກ່າວໂທດຄົນອື່ນໆ, ໃຫ້ພວກເຮົາຮັກເຊິ່ງກັນແລະກັນ. ຫາກທ່ານຜູ້ຟັງທ່ານໃດມີຄວາມຮັກໃນຊີວິດຂອງພວກເຮົາ, ທຸກຢ່າງກໍຈະລາບລື່ນ, ຊີວິດຂອງພວກເຮົາກໍຈະເປັນຊີວິດທີ່ມີຄວາມສຸກ, ມີຄວາມປີຕິຍິນດີ, ບໍ່ວ່າຈະເປັນໃນຄອບຄົວ, ໃນຍາດຕິພີ່ນ້ອງ, ໃນທ່າມກາງໝູ່ເພື່ອນ, ແລ້ວກໍໃນທ່າມກາງບ່ອນທີ່ພວກເຮົາເຮັດວຽກ. ບໍ່ວ່າພວກເຮົາຈະໄປໃສໄປໃສ, ໃຫ້ພວກເຮົາເປັນຄົນທີ່ຫວ່ານຄວາມຮັກ, ບໍ່ແມ່ນຫວ່ານຄວາມແຕກແຍກ, ບໍ່ແມ່ນຫວ່ານຄວາມກຽດຊັງ, ໃຫ້ພວກເຮົາຫວ່ານຄວາມຮັກ. ສຸດທ້າຍນີ້ໃນພະທຳໂກໂລຊາຍບົດທີ 3 ຂໍ້ທີ 14 ໄດ້ກ່າວໄວ້ວ່າ, ນອກຈາກສິ່ງທັງປວງນີ້, ຈົ່ງເອົາຄວາມຮັກເປັນສາຍຜູກມັດທຸກສິ່ງໄວ້ ໃຫ້ເຖິງຄວາມຄົບຖ້ວນ. ແມ່ນແລ້ວທ່ານຜູ້ຟັງ, ຄວາມຮັກນັ້ນຈະເປັນຄືກັນກັບຜ້າຄຸມ, ເປັນຄືກັນກັບສິ່ງທີ່ມາຕຸ້ມມາໂຮມທຸກສິ່ງທັງປວງ ໃຫ້ເປັນອັນໜຶ່ງອັນດຽວກັນ, ໃຫ້ເຖິງຄວາມສົມບູນ ຫຼືວ່າຄວາມສຸກ, ຄວາມສວຍສົດງົດງາມ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ຊີວິດຂອງທ່ານຜູ້ຟັງນັ້ນເຕັມໄປດ້ວຍຄວາມຮັກ. ເຊິ່ງຄວາມຮັກທີ່ພວກເຮົາມີນີ້ຄືຄວາມຮັກຈາກພະເຈົ້າ. ຄວາມຮັກຂອງພວກເຮົານັ້ນມີຄວາມຈຳກັດ, ແຕ່ຄວາມຮັກຂອງພະເຈົ້າບໍ່ຈຳກັດ. ໃຫ້ພວກເຮົາໃຊ້ຄວາມຮັກຂອງພະເຈົ້ານັ້ນໄປຮັກຄົນອື່ນໆ, ໃຫ້ອະໄພຄົນອື່ນໆ, ແລ້ວຊີວິດຂອງພວກເຮົາກໍຈະເປັນຊີວິດໃໝ່ທີ່ມີລົດຊາດ, ເປັນຊີວິດທີ່ບໍ່ຄືເກົ່າອີກຕໍ່ໄປ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ເຈົ້າຊົງ